ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ໂອ້ ບໍ່ໄດ້ພໍ້ໜ້າກັນດົນລະ. ມື້ນີ້ເຮົາຊິມາຈັດໜວດໝຶກກະດອງເນາະພີ່ນ້ອງ. ພຸ້ນນະ ເປັນໜວດໃຫຍ່ໆ. ມາ ມາ ມາເດີ. ກ່ອນໄປຮັບຊົມ ຕິດຕາມ ກົດໄລ ກົດແຊນີ້ ນ້ຳຈິ້ມແບບໄຮໂຊ ໄຮໂຊ ໃສ່ຊະ. ໂອ້ຍ ກິນກໍໄດ້. ໂອ້ຍ ສຸດຍອດ. ມາ ຮັບຊົມ ກົດໄລ ກົດແຊເດີພີ່ນ້ອງເດີ. ດົນໆໄດ້ກິນຄລິບເທື່ອໜຶ່ງ ໄດ້ອອກຄລິບເທື່ອໜຶ່ງ. ກອບ. ເປັນໜວດໃຫຍ່ເນາະ. ຈິ້ມກໍແບບຂຸ້ນໆ. ລວກໂດນຫຼາຍຫຍາບຕົວນີ້. ຕົວນີ້ລວກບໍ່ໂດນ. ແບບກຶດໆ ພີ່ນ້ອງ. ນີ້ຈະລວກດົນແນ່ນອນ. ໜວດຍາວໆ ເບິ່ງ ຕົວນີ້ລວກດົນນະ ຕົວນີ້. ຫຍາບ ລວກດົນເພີ້ນ. ຈິ້ມກໍເຂັ້ມຂຸ້ນ. ສົດໆເລີຍ. ເລີ່ມມີເຫື່ອແລ້ວ. ເຕັມໆ ໃຫຍ່ໆ. ແຕ່ ມີຫຍັງ? ໂອ້ ຕາ ມັນໂຕໃຫຍ່ແລ້ວມັນຈະມີຄວາມໜຽວເດ້ພີ່ນ້ອງ. ຕົ້ມດົນຫຼາຍ ໜຽວ. ໂຕນ້ອຍນີ້ບໍ່ວ່າ ນຸ້ມ ວ່າລວກບໍ່ສຸກປານໃດ. ເອົາສຸກກ່ອນ. ຂໍໂທດເດີພີ່ນ້ອງ ເຫື່ອຫຼາຍ. ເຫື່ອຫຼາຍໜ້ອຍໜຶ່ງ. ເຜັດຈັດເລີຍ. ມ່ວນແທ້ໂລດ ປ້ອມໆ ມາເພິ່ນອີກວ່ານ້ຳຕາໄຫຼ. ກິນພ້ອມ ພາຍເຮືອພ້ອມ. ເບິ່ງໂຕນີ້ ລວກສຸກບໍ່ນີ້? ອັນນີ້ກໍບໍ່ສຸກບັດນີ້. ໂຕນີ້ຍັງບໍ່ ໃຫຍ່ໂພດ. ເຂັ້ມຂຸ້ນ ເຂັ້ມຂຸ້ນ. ເບິ່ງ ອໍ ເນື້ອເຕັມ. ເຂົ້າບໍ່ດີປານໃດ ເຮົາກິນແຕ່ຂອງຊັ້ນ. ເຜັດນ້ອງ. ດຶງໂຕນີ້ ລືມແຊ່ນ້ຳແຂງ. ເນາະ ເຕັມແລ້ວ ເຫື່ອເຕັມ. ໂອ້ ຍັງຫຼາຍ. ກິນບໍ່ເບິດ ເຮັດຜັດກະເພົາຕໍ່. ກົດໄລກົດແຊເດີພີ່ນ້ອງເດີ ລືມຕິດຕາມ ດົນໆເຮັດຄລິບເທື່ອໜຶ່ງ ຂໍໂທດຂໍອະໄພຫຼາຍ ເກືອບ 3 ເດືອນລະ ລືມກົດໄລກົດແຊ ກົດຊັບ ຕະໄຄ ໃຫ້ບັກກຸດ Channel ແດ່ເດີ. ມີຫຍັງກໍຂໍໂທດຂໍອະໄພຫຼາຍໆ ມືໃໝ່ສະໝັກຫຼິ້ນມາແຕ່ດົນລະ. ເອົາ ສຳລັບມື້ນີ້ມີເທົ່ານີ້ລະ ບໍ່ເບິດ ເອົາໄວ້ມື້ໜ້າ. ສຳລັບມື້ນີ້ ສະບາຍດີ.